ສຶກສາຮຽບຮ້ອຍແລ້ວ, ທາງລົດໄຟລາວ-ຫວຽດນາມຈະເລີ່ມສ້າງປີໜ້ານີ້. ສະໜັບສະໜູນໂດຍ ເປັບຊີ. ພາຍຫຼັງທີ່ພວກເຮົາມີເສັ້ນທາງລົດໄຟລາວ-ຈີນ, ເຮັດໃຫ້ຫຼາຍໆຄົນເຫັນວ່າທາງລົດໄຟແມ່ນທາງເລືອກທີ່ດີໃນການຄົມມະນາຄົມຂົນສົ່ງ, ບໍ່ວ່າຈະເປັນສິນຄ້າ ຫຼື ໂດຍສານກໍຕາມ, ລ້ວນໃຫ້ຜົນທາງບວກຕໍ່ການພັດທະນາເສດຖະກິດສັງຄົມຂອງປະເທດ. ສຳລັບໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ ນະຄອນຫຼວງວຽງຈັນ ຫາແຂວງຮ່າຕິ່ງ, ອີງຕາມການໃຫ້ສຳພາດຂອງທ່ານ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ ແລະ ຜູ້ກໍ່ຕັ້ງບໍລິສັດ ປິໂຕລຽມ ເທຣດດິ້ງ ລາວ ມະຫາຊົນ ໃນໂອກາດເຂົ້າຮ່ວມກອງປະຊຸມສົ່ງເສີມການລົງທຶນລາວ-ຫວຽດນາມ ໃນວັນທີ 3 ທັນວາ 2025 ນີ້ ໃຫ້ຮູ້ວ່າ ໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ ເປັນໂຄງການທີ່ສອດຄ່ອງກັບນະໂຍບາຍຂອງສອງພັກ, ສອງລັດຖະບານລາວ-ຫວຽດນາມ ວ່າດ້ວຍການຍົກສູງການພົວພັນຮ່ວມມືດ້ານເສດຖະກິດການຄ້າ, ລວມໄປເຖິງການຂົນສົ່ງໂລຈິສຕິກ, ທັງເປັນໂຄງການຍຸດທະສາດ ວ່າດ້ວຍການຫັນປະເທດລາວ ຈາກປະເທດບໍ່ມີທາງອອກສູ່ທະເລ ກາຍເປັນປະເທດເຊື່ອມໂຍງ, ເຊື່ອມຈອດ ການຂົນສົ່ງການຄ້າ ແລະ ອື່ນໆ. ມາຮອດປັດຈຸບັນ, ຝ່າຍລາວແມ່ນໄດ້ສຳເລັດໃນການລະດົມທຶນ, ການສຳຫຼວດ, ສຶກສາ, ອອກແບບ ແລະ ການສຶກສາສິ່ງແວດລ້ອມແລ້ວ 90% ແລ້ວ, ເຊິ່ງຈະເລີ່ມລົງມືກໍ່ສ້າງໃນປີ 2026. ສ່ວນຝ່າຍຫວຽດນາມແມ່ນຢູ່ໃນຂັ້ນຕອນການສຶກສາທາງດ້ານເສດຖະກິດ ແລະ ການອອກແບບເບື້ອງຕົ້ນ, ຄາດວ່າຈະເລີ່ມລົງມືໃນກໍ່ສ້າງໃນປີ 2027 ແລະ ຖ້າທຸກຢ່າງເປັນໄປຕາມແຜນວຽກໃນປັດຈຸບັນ, ຄາດວ່າຈະໃຫ້ສຳເລັດໃນປີ 2030. ສຳລັບການລົງທຶນສະເພາະນະຄອນຫຼວງວຽງຈັນ ຫາທ່າເຮືອວຸ່ງອ່າງ ແຂວງຮ່າຕິ່ງ ສສ ຫວຽດນາມ, ມູນຄ່າປະມານ 6.6 ຕື້ໂດລາສະຫະລັດ. ໂຄງການມີໄລຍະທາງທັງໝົດໃນ ສປປ ລາວ 452 ກິໂລແມັດ, ແບ່ງອອກເປັນສອງເສັ້ນທາງ ຄື ເສັ້ນທາງທີ 1 ຈາກເມືອງທ່າແຂກ ຫາຊາຍແດນລາວ-ຫວຽດນາມ ມີຄວາມຍາວ 139.19 ກິໂລແມັດ, ເສັ້ນທາງທີ 2 ແຕ່ນະຄອນຫຼວງວຽງຈັນ ຫາເມືອງທ່າແຂກ ແຂວງຄຳມ່ວນ ຄວາມຍາວ 312.81 ກິໂລແມັດ. ສ່ວນເສັ້ນທາງຂອງໂຄງການໃນຟາກ ສສ ຫວຽດນາມ ຍາວປະມານ 119 ກິໂລແມັດ. ພາຍຫຼັງໂຄງການທາງລົດໄຟລາວ-ຫວຽດນາມສຳເລັດ ແລະ ເປີດໃຫ້ບໍລິການ, ຈະອຳນວຍຄວາມສະດວກໃນດ້ານຕ່າງໆ ໃຫ້ແກ່ປະຊາຊົນຂອງສອງປະເທດລາວ-ຫວຽດນາມ ໄດ້ໄປມາຫາສູ່ເຊິ່ງກັນແລະກັນຢ່າງສະດວກສະບາຍ, ວ່ອງໄວ, ປະຢັດເວລາ ແລະ ປອດໄພ, ທັງອຳນວຍຄວາມສະດວກໃຫ້ແກ່ການຂົນສົ່ງສິນຄ້າລະຫວ່າງລາວ-ຫວຽດນາມໄດ້ເປັນຢ່າງດີ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.